ຕິທານ ເພື່ອເປັນການບູຊາບຸນບູຊາຄຸນຂອງບິດອນມານດາ ຄູອຸປະຊາອາຈານ ໃນນາມຄອບຄົວຍາພໍ່ເຖົ້າໃຫຍ່ບຸນຍັງ ແລະ ຍາປ້າໃຫຍ່ຄຳເມືອງວໍລະຈິດ ພ້ອມດ້ວຍລູກຍິງຊາຍ ກຸລະບຸດລູກຫຼານ ຕະຫຼອດເຖິງກັນລະຍານະມິດ ທີ່ໄດ້ພ້ອມພຽງກັນມາບຳເພັນບຸນຈະເລີນກຸສົນໃນມື້ນີ້ ເພື່ອເປັນການບູຊາບຸນບູຊາຄຸນ ເປັນການສ້າງບຸນສ້າງຄຸນ ໃນໂອກາດວາລະດິດຖີປີໃໝ່ ເພື່ອເປັນການຮັກສາຈະລິດຮີດຄອງປະເພນີ ໃນຮີດ 12 ຄອງ 14 ຮີດຍີ່ຄອງຈຽງ ເພື່ອເປັນການສະແດງເຖິງການອະນຸລັກຮັກສາວັດທະນະທຳປະເພນີ ດັ່ງທີ່ຄຳເວົ້າໂບຮານລາວເພິ່ນສອນວ່າ ໝົດດົງຍັງເຫຼົ່າ ໝົດເຖົ້າເກົ່າຍັງລູກຍັງຫຼານ ຫຼືເວົ້າໃນໜຶ່ງເພິ່ນວ່າ ການກະທຳທີ່ດີໜຶ່ງຄັ້ງ ມີຄ່າກວ່າຄຳສອນຮ້ອຍທີ. ສະນັ້ນໃນມື້ນີ້ ໃນນາມຄອບຄົວພໍ່ເຖົ້າໃຫຍ່ແມ່ເຖົ້າໃຫຍ່ ພ້ອມດ້ວຍລູກຫຼານ ໂດຍມີທ່ານ ອາດສະພັງທອງ ໃນນາມເຈົ້າຄອງນະຄອນຫຼວງ ພ້ອມດ້ວຍກັນລະຍານະມິດ ໄດ້ມາສະແດງເຖິງການບຳເພັນບຸນຈະເລີນກຸສົນໃນສ່ວນນີ້ ນັບວ່າເປັນຜູ້ປະພຶດດີປະຕິບັດຊອບຕາມຈະລິດຮີດຄອງປະເພນີອັນດີງາມຂອງຊາດ ເພື່ອເປັນການສືບອາຍຸການພະພຸດທະສາສະໜາຕາມວາລະຕາມໂອກາດ. ດັ່ງທີ່ພວກເຮົາຮູ້ໃນມື້ນີ້ວ່າເປັນວັນຂຶ້ນປີໃໝ່ ເປັນນິມິດໝາຍອັນດີທີ່ພວກເຮົາຕັ້ງໃຈ ທີ່ຈະຕ້ອນຮັບວາລະດິດຖີປີໃໝ່ ໃນຖານະວ່າໜຶ່ງປີໜຶ່ງໜຶ່ງຜ່ານມາ ພວກເຮົາໄດ້ເຮັດໜ້າທີ່ ປະຕິບັດໜ້າທີ່ ເຮັດໜ້າທີ່ຂອງສາມີພັນລະຍາ, ໜ້າທີ່ຂອງພໍ່ຂອງແມ່, ໜ້າທີ່ຂອງເພື່ອນມິດສະຫາຍກັນລະຍານະມິດ ສຳເລັດມາໜຶ່ງປີ. ແລ້ວກໍພ້ອມກັນເບີກ ພ້ອມກັນສະຫຼອງ, ສະຫຼອງຕໍ່ຜົນສຳເລັດຄຸນງາມຄວາມດີຂອງຕົນ. ຕາມຫຼັກເຫດຜົນ, ຕາມຄວາມຮັບຮູ້ຂອງພວກເຮົາເຫຼົ່າທ່ານທັງຫຼາຍວ່າ ປີໃໝ່ນີ້ເປັນການປ່ຽນຈຸລະສັກກະລາດ 1383 ແລະ ສຳລັບປີ ພ.ສ. ນີ້ ແມ່ນເປັນການປ່ຽນປີ ພ.ສ. ນີ້ ໄປປ່ຽນເອົາຕັ້ງແຕ່ເດືອນ 6 ແຮມ 8 ຄ່ຳ ພາຍຫຼັງທີ່ໄດ້ຖວາຍພະສະລີລະຂອງພະພຸດທະເຈົ້າແລ້ວ ແລ້ວກໍປີ ຄ.ສ. ນີ້ປ່ຽນຕາມປີສາກົນ. ສະນັ້ນບຸນປີໃໝ່ປີນີ້ນີ້ ຖືວ່າເປັນການທີ່ພວກເຮົານີ້ໄດ້ພ້ອມພຽງກັນສະຫຼອງຜົນສຳເລັດບຸນປີໃໝ່ນີ້ຢ່າງພໍພຽງ, ຢ່າງເໝາະສົມ ຕາມສະພາບເຫດການ ແລະ ໂອກາດ, ແຕ່ໃຫ້ມີຄວາມໝາຍ, ມີຄວາມສຳຄັນ. ເພາະວ່າບຸນປີໃໝ່ນີ້ ຖືວ່າເຮົາຈະເຫັນໄດ້ຢູ່ວ່າມີຫົວໃຈຂອງບຸນປີໃໝ່ນີ້ຢູ່ສອງຢ່າງ. ໜຶ່ງ ເພິ່ນວ່າ ຄວາມກະຕັນຍູກະຕະເວທີຂອງລູກສາວທັງເຈັດຄົນ, ໂດຍສະເພາະປີນີ້ແມ່ນນາງມົນທາເທວີ ໄດ້ເຮັດໜ້າທີ່ຕາມຄຳສັ່ງເສຍຂອງພໍ່ ກໍຄືນາງມົນທາເທວີນີ້ມີເຄື່ອງປະດັບຢູ່ ກໍຄືເປັນແກ້ວມຸກດາ ຫຼືວ່າແກ້ວຕາແມວ. ເພິ່ນຈະວ່າແມ່ອອກປີນີ້ ຄັນຢາກໃຫ້ມີລາສີ ມີບາລະມີນີ້ ຕ້ອງປະດັບດ້ວຍແກ້ວຕາແມວ ຫຼືວ່າແກ້ວມຸກດາ ແລ້ວກໍດອກໄມ້ເປັນມຸງຄຸນ ເອີ້ນວ່າດອກບົວຫຼວງເນາະ. ອັນນີ້ເປັນເຄື່ອງປະດັບອາພອນເພດ. ແຕ່ວ່າທັງນັ້ນທັງນີ້ນີ້ ເຫດຜົນຂອງການເຮັດບຸນປີໃໝ່ນີ້ມີຢູ່ສອງຫຼັກສອງປະການ ທີ່ເຮົາຄວນເຂົ້າໃຈ ກໍຄື ໜຶ່ງ ລູກສາວທັງເຈັດຄົນນີ້ຕ້ອງມີຄວາມສັດຊື່ສຸດຈະລິດ ແລ້ວກໍຕັ້ງໃຈປະຕິບັດຕາມຄຳສັ່ງຂອງຜູ້ເປັນພໍ່ ພາຍຫຼັງທີ່ພ່າຍແພ້ ໄດ້ຖືກຕັດສີສະ ຖືກຕັດຫົວ ວ່າຫົວຂອງກະບິນລະພົມນີ້ ເພິ່ນວ່າຂຶ້ນໄປເທິງອາກາດກໍເກີດຄວາມເດືອດຮ້ອນ ໄຟໂລກັນລຸກ ຕົກນ້ຳກໍແຫ້ງແລ້ງ. ສະນັ້ນ ບ່ອນທີ່ຮັບຮອງເອົາສຽນ ຫຼືວ່າຫົວຂອງກະບິນລະພົມນີ້ ຢູ່ພູເຂົາໄກລາດ. ແລ້ວເຮົາຕ້ອງຄິດເບິ່ງວ່າເປັນຫຍັງຫົວຂອງກະບິນລະພົມນີ້ ຈຶ່ງວ່າເປັນໂທດເປັນໄພອັນຕະລາຍເຖິງຂະໜາດນັ້ນ. ເນື່ອງຈາກວ່າກະບິນລະພົມນີ້ເປັນຜູ້ມີຄວາມຮູ້ຄວາມສາມາດ ເປັນຜູ້ເກັ່ງ ແລະ ສຸດທ້າຍນີ້ ຂໍອະໄພເນາະ ຄິດວ່າຕົນເອງເກັ່ງ ແລ້ວກໍເປັນການຫຼົງລະເລີງ ບໍ່ເຫັນຄວາມສຳຄັນຂອງຊີວິດ ໄປທ່ຽວພະນັນຂັນຕໍ່ ໄປອວດໄປອ້າງ ວ່າໃຜຈະເກັ່ງຕໍ່ເຮົາ. ຄັນຜູ້ໃດເກັ່ງແລ້ວມາທ້າພະນັນ ລວມຄວາມແລ້ວກໍຄືວ່າການພະນັນນີ້ເປັນເຫດຕໍ່ຊີວິດ ຕໍ່ຊັບສິນ ຕໍ່ທຸກສິ່ງຢ່າງທີ່ມີ. ກໍໄປພະນັນກັບຄົນອື່ນ ແລ້ວສຸດທ້າຍແລ້ວເພິ່ນພ່າຍແພ້ ແພ້ຕໍ່ການພະນັນ ແລະ ຈຶ່ງຍອມຮັກສາສັກສີຂອງການພ່າຍແພ້ການພະນັນ ແລະ ຈຶ່ງສັ່ງລູກວ່າ ຖ້າວ່າຕັດເອົາຫົວພໍ່ໄປແລ້ວນີ້ ບໍ່ໃຫ້ປົງລົງດິນ ຍົກເວັ້ນແຕ່ຢູ່ພູເຂົາໄກລາດ. ຮອດຍາມເດືອນລາສີເມດ ແລ້ວກະໃຫ້ເອົາຫົວຫັ້ນລົງມາຫົດສົງ. ອັນນີ້ກໍເປັນທຳມານຸສະຕິໜຶ່ງວ່າ ຖ້າຜູ້ໃດຫາກເປັນທາດຂອງການພະນັນ ຜູ້ນັ້ນລະແນ່ນອນເໝືອນດັ່ງກັບກະບິນລະພົມນັ້ນ ແມ່ນແຕ່ຫົວຕົນເອງ ຊີວິດຕົນເອງກໍຍັງບໍ່ຍັງບໍ່ເຫຼືອ. ອັນນີ້ແມ່ນທຳມານຸສະຕິຂໍ້ໜຶ່ງໃຫ້ເຮົາເຫັນວ່າ ການເຮົາເຮັດບຸນປີໃໝ່ ສະຫຼອງບຸນປີໃໝ່ນີ້ ຕ້ອງຈະເລີນດ້ວຍສະຕິ ວ່າທີ່ມາຂອງບຸນປີໃໝ່ນີ້ເປັນສ່ວນໜຶ່ງກໍຄືເປັນການຫຼົງ ການປະໝາດ ການອວດທະນົງໂຕ. ບູຮານເພິ່ນຈັ່ງວ່າໃຫ້ມີສຳມາຄາລະວະ. ຈາກນັ້ນກໍຂໍ້ທີສອງກໍຄືລູກສາວທັງເຈັດນີ້ໄດ້ຮັບປາກພໍ່ກ່ອນຈະຕັດສີສະໂຕເອງນັ້ນ ວ່າຖ້າຖືກມື້ໃດ ລູກສາວຜູ້ໃດຜູ້ນັ້ນກໍຕ້ອງໄດ້ເຮັດໜ້າທີ່ ໄດ້ເຊີນເອົາກະບິນລະພົມນີ້ມາຫົດສົງ. ສຳລັບປີນີ້ເພິ່ນວ່າຖືກຊື່ວ່ານາງມົນທາເທວີ. ອັນນີ້ກໍເປັນຫົວໃຈໜຶ່ງທີ່ຈະເຮັດໃຫ້ເຮົາເຫັນ ແລ້ວກໍເຮົາຈະມີສະຕິ ເພື່ອເປັນການບໍ່ປະໝາດ. ຈາກນັ້ນກໍປະສົມປະສານສອດຄ່ອງກັບຈະລີດຮີດຄອງປະເພນີລາວ ກໍຄືຮີດ 12 ຄອງ 14 ຮີດຍີ່ຄອງຈຽງ. ໃນນາມຄອບຄົວພໍ່ເຖົ້າໃຫຍ່ ແລະ ແມ່ເຖົ້າໃຫຍ່ ຈຶ່ງໄດ້ພາລູກພາຫຼານນີ້ ເຮັດການກະທຳສິ່ງນີ້ນີ້ ເພື່ອເປັນການສືບທອດວົງຕະກຸນ ເປັນການເຕົ້າໂຮມຄວາມສາມັກຄີ. ດັ່ງບູຮານເພິ່ນວ່າ ແກ້ວບໍ່ຜັດ 3 ປີເປັນແຮ່ ພີ່ນ້ອງບໍ່ແວ່ 3 ປີເປັນຄົນອື່ນ. ສະນັ້ນບຸນໃນມື້ນີ້ຈຶ່ງເປັນການສະແດງອອກເຖິງລັກສະນະຄວາມກະຕັນຍູກະຕະເວທີຕາມຫຼັກທາງພະພຸດທະສາສະໜາ, ດັ່ງທີ່ຄຳກ່າວອຸທິດວັດຖຸປະສົງໃນການສົ່ງບຸນສົ່ງກຸສົນສ່ວນນີ້ ກໍຄືມີຄຸນພໍ່ຄຸນແມ່ ຄຸນປູ່ຄຸນຍ່າ ຄຸນຄູບາອາຈານ. ດັ່ງທີ່ພະບາລີຂອງພະພຸດທະເຈົ້າເພິ່ນໄດ້ຊົງຕັດໄວ້ ດັ່ງທີ່ອາດຕະມາໄດ້ສາທົບຍົກຂຶ້ນໄວ້ໃນເບື້ອງຕົ້ນນັ້ນວ່າ ມາຕາປິຕຸອຸປັດຖານັງ ປຸດຕາທານັນຈາ ທຳມັນຈາ ສັງຄັນຈາ ປູຊາຈາ ປູຊະນິຍານັງ ເອຕັມມັງຄະລະມຸດຕະມັງ. ແປເປັນພາສາລາວເພິ່ນວ່າ ຄົນເຮົານີ້ ການທີ່ຈະເຊື່ອສິ່ງໃດ ການຈະເຄົາລົບສິ່ງໃດ ຕ້ອງເຊື່ອ ເຄົາລົບ ແລະ ບູຊາດ້ວຍສະຕິ ດ້ວຍປັນຍາ ດ້ວຍຄວາມເຂົ້າໃຈໃນລັກສະນະຄວາມຈິງເປັນທີ່ຕັ້ງ. ເຊັ່ນຕົວຢ່າງວ່າພໍ່ແມ່ເຮົານີ້ ປະດຸດຈະດັ່ງກັບພະພົມນີ້ ເຮົາຄວນເຄົາລົບ ແລະ ສັດທາບູຊາ ດ້ວຍການກະທຳອອກ ກໍຄືປະຕິບັດຕາມວ່າທີ່ວັດຖຸປະສົງຄວາມຕ້ອງການ. ອັນນີ້ເພິ່ນເອີ້ນວ່າການບູຊາທີ່ຖືກຕ້ອງ. ຈາກນັ້ນກະເວົ້າດັ່ງໜຶ່ງໃຫ້ເຂົ້າໃຈງ່າຍໆວ່າ ຄຸນພໍ່ຄຸນແມ່ນີ້ມີຢູ່ສາມປະການ. ໜຶ່ງ ເປັນຄຸນອັນສຳຄັນຕິດໃນຊີວິດອິນຊີທາດເນື້ອໜັງມັງສັງຂອງເຮົານີ້ ເພິ່ນເອີ້ນວ່າ ມາຕາປິຕຸອຸປັດຖານັງ ກໍຄືພໍ່ແມ່ນີ້ເປັນເຫດເບື້ອງຕົ້ນໃຫ້ເຮົານີ້ເກີດມາເຫັນໂລກໜ່ວຍນີ້ ເກີດໃຫ້ມາເຫັນຄົນນັ້ນຄົນນີ້ ແມ້ກະທັ່ງກະດູກເລືອດເນື້ອມັງສັງນີ້ກໍແມ່ນພໍ່ແມ່ ເພິ່ນເປັນຜູ້ມອບໃຫ້ເຮົາ ເພິ່ນຈັ່ງວ່າອຸປັດຕິຄຸນ ກໍຄືບຸນຄຸນຜູ້ທີ່ໃຫ້ກຳເນີດເກີດຂຶ້ນຂອງເຮົາ. ຈາກນັ້ນກະບໍລິສຸດທິຄຸນ. ຄຳວ່າບໍລິສຸດທິຄຸນກໍຄືພໍ່ແມ່ນີ້ ເພິ່ນຮັກເຮົາທີ່ສຸດໃນໂລກ, ຮັກດ້ວຍຄວາມບໍລິສຸດ, ດ້ວຍຄວາມປາດຖະໜາດີ. ແຕ່ໃນຂະນະດຽວ ຄົນອື່ນຮັກເຮົານີ້ ບາງເທື່ອອາດຈະສະແຫວງຫາຜົນປະໂຫຍດທີ່ແອບແຝງຢູ່ໃນໂຕຂອງເຮົາ, ແຕ່ວ່າຄວາມຮັກຂອງພໍ່ແມ່ນີ້ບໍລິສຸດທີ່ສຸດຢູ່ໃນໂລກນີ້. ຂໍ້ທີສາມກໍຄື ກະລຸນາທິຄຸນ, ຄວາມຮັກຂອງພໍ່ແມ່ນີ້ເປັນອະມະຕະ ເພິ່ນວ່າ. ນັກປາດບັນດິດເພິ່ນຈຶ່ງເວົ້າເປັນຄວາມໝາຍວ່າ ຄວາມຮັກຜົວເມຍນີ້ ຜົວຫຼຸດໝອນເປັນຄົນອື່ນ, ຄວາມຮັກຂອງພໍ່ແມ່ນີ້ແສນຊັ້ນຟ້າບໍ່ຂາດກັນ. ແມ້ກະທັ່ງຊີວິດຫຼັງຄວາມຕາຍນີ້ ວິນຍານຍັງມາເບິ່ງມາແຍງມາປົກມາປ້ອງ. ຄຳວ່າຜົວເມຍນີ້ ຜົວຫຼຸດໝອນເປັນຄົນອື່ນນີ້ ຂໍອະໄພ, ບາງເທື່ອຄັນວ່າຢ່າຮ້າງ ມີຫຍັງກໍເວົ້າກັນຢ່າງບໍ່ຈົງບໍ່ກຽມ, ແຕ່ວ່າຄວາມຮັກພໍ່ແມ່ນີ້ ຊີວິດຫຼັງຄວາມຕາຍຍັງປາດຖະໜາດີ, ຍັງມີຄວາມຫ່ວງໃຍບໍ່ສິ້ນສຸດທຸກພົບທຸກຊາດ. ສະນັ້ນ ມື້ນີ້ໃນນາມຄອບຄົວພໍ່ເຖົ້າໃຫຍ່ ພ້ອມດ້ວຍລູກຫຼານ ໄດ້ໂຮມລູກໂຮມຫຼານ ຕຸ້ມລູກຕຸ້ມຫຼານມາເຮັດສືບສານ ຈາລີດຮີດຄອງປະເພນີນີ້ ມາສົ່ງບຸນສົ່ງກຸສົນນີ້ ໃຫ້ປູ່ໃຫ້ຍ່າ ໃຫ້ພໍ່ໃຫ້ແມ່ ຄູອຸປັດຊາອາຈານ ຜູ້ເພິ່ນສິ້ນບຸນຍະກຳຈາກໂລກນີ້ໄປສູ່ປະລະໂລກເບື້ອງໜ້າ. ຕາມຫຼັກທາງພະພຸດທະສາສະໜາ ພະພຸດທະເຈົ້າວ່າ ສຸໂຂ ປຸນຍັດສາ ອຸດຈະໂຍ ບຸນກຸສົນນີ້ເປັນທີ່ເພິ່ງຂອງສັດໂລກທັງພົບນີ້ ແລະ ໂລກໜ້າ. ດັ່ງທີ່ອົງສົມເດັດພະສຳມາຕັດໄວ້ວ່າ ທານັງ ເທຕິ ອິດສະລິຍັງ ການທີ່ພວກເຮົາຈະຫຼຸດພົ້ນຈາກຄວາມທຸກຍາກ, ຄວາມເສົ້າໝອງ, ຄວາມອັບຈົນ ກໍເພາະອຳນາດບຸນແຫ່ງການໃຫ້ທານ. ທານັງ ເທຕິ ໂມກຂາປະວະຫັງ ການທີ່ຈິດໃຈເຮົາຈະເກີດມາໃນວົງຕະກຸນຊັ້ນສູງ ລູກບຸດຫຼານສິງແຕ່ລະພົບແຕ່ລະຊາດ ມີສະພາວະຈິດປະດຸດດັ່ງພະໂພທິສັດ ກໍເພາະອຳນາດການໃຫ້ທານ. ທານັງ ເທຕິ ໂມກຂາປະວະຫັງ ການທີ່ເຮົາເກີດມາແລ້ວເປັນຜູ້ສຳເລັດໃນມະນຸດສົມບັດ ມີຄວາມພ້ອມພຽງໃນວົງຕະກຸນ ກໍເພາະອຳນາດການໃຫ້ທານ. ຕັດສະມາ ທານັງ ເຫດນີ້ການທຳບຸນໃຫ້ທານ ການເສຍສະຫຼະ ການເອື້ອເຟື້ອເຜື່ອແຜ່ ກໍຄືຊ່ອຍສັງຄົມຈັນລົງພະພຸດທະສາສະໜາ ເພື່ອຄວາມສົມບູນຂອງປະເທດຊາດດ້ວຍກັນ, ຕ່າງຄົນຕ່າງເອື້ອເຟື້ອ, ຕ່າງຄົນຕ່າງເຜື່ອແຜ່ ເຫັນໄດ້ເຖິງຄວາມຈຳເປັນ. ອັນນີ້ເອີ້ນວ່າເປັນປັດໄຈໜຶ່ງທີ່ເຮັດໃຫ້ພວກເຮົາໄດ້ເກີດມາເປັນມະນຸດ ຜູ້ສຳເລັດດ້ວຍມະນຸດສົມບັດ ຕະຫຼອດເຖິງພະນິບພານສົມບັດ ແລະ ສະຫວັນສົມບັດເປັນທີ່ໝາຍ. ອາດຕະມາໃນນາມຄະນະສົງ ຈຶ່ງຂໍອະນຸໂມທະນາໃນບຸນກຸສົນອັນເປັນຕົ້ນວ່າ ກອງອັດຖາເກົ້າກອງ, ຕົ້ນກະລະພຶກ ແລະ ຜ້າບາສີ ອັນເປັນສັນຍະລັກຄວາມສົມບູນຂອງວັດທະນະທຳ ຮີດຄອງປະເພນີ ໃນບຸນນີ້ ກຸສົນນີ້ ຜະລາອານິສົງໃນສ່ວນນີ້ ຈົ່ງເປັນບຸນ ເປັນເດຊະ ເປັນຕະບະ ພານທອງຮອງຮັບເອົາດວງຈິດວິນຍານຂອງບັນພະບຸລຸດ ວໍລະຈິດ ແລະ ສິ່ງທີ່ພວກເຮົາປາດຖະໜາທັງຫຼາຍທັງປວງນັ້ນ ຂໍໃຫ້ເພິ່ນພົ້ນທຸກເຖິງສຸກ ໄປສູ່ສຸຄະຕິພົບໃນໂລກສະຫວັນເບື້ອງໜ້າ ແລະ ບຸນໃດກຸສົນໃດ ທີ່ເປດສຳພະເວສີ ເຈົ້າທີ່ເຈົ້າຖານ ຄຸດນາກນ້ຳເທວະດາ ໄດ້ຮັບຈາກຄຳອະທິຖານແລ້ວ ຈົ່ງສົ່ງບຸນສົ່ງຄຸນ ສົ່ງຄວາມສົມບູນພູນສຸກໃຫ້ແກ່ຄອບຄົວພໍ່ເຖົ້າໃຫຍ່ ພ້ອມດ້ວຍກັນລະຍານະມິດທັງຫຼາຍທີ່ໄດ້ມາອຸໂປໂມທະນາທານໃນວັນນີ້ ຈົ່ງເປັນຜູ້ສຳເລັດດັ່ງຄຳອະທິຖານ, ຈົ່ງເປັນຜູ້ສຳເລັດດັ່ງຄຳປາດຖະໜາ ແລະ ຈົ່ງເປັນຜູ້ສຳເລັດດັ່ງຄຳປະນິທານ, ຂຶ້ນລົດລົງເຮືອ, ຂຶ້ນເໜືອລົງໃຕ້, ເດີນທາງດ້ວຍອາກາດ. ຂໍໃຫ້ທຸກຄົນທຸກທ່ານ ຈົ່ງເດີນທາງດ້ວຍຄວາມສຸກສະຫວັດດີພາບທຸກປະການ. ເທສະນາອະວະສານກໍສິ້ນສຸດຍຸຕິລົງ ຄົງໄວ້ພຽງເທົ່ານີ້. ນິດຖິຕາ.